ແກງໄກ່ທຸກຄົນ ໃສ່ບວບ ໃສ່ໝາກເຂືອ ສ່ວນນ້ຳມັນຮ້ອນຍາມເຊົ້າເນາະ ຈັກຊິກິນຫຍັງ ເພາະວ່າເຮັດແລ້ວກໍພາໄປເຮັດວຽກອີກ ວຽກຍັງຫຼາຍຢູ່ ກິນໄປກ່ອນ ຢ້ານລູກຄ້າມາ ຄັນຊິເຮັດວຽກເລີຍກໍຫິວເຂົ້າເລີຍເນາະ ຢ້ານລູກຄ້າມາ ດຽວຊິບໍ່ໄດ້ກິນ ເລີຍມາເຮັດແກງນີ້ແຫຼະ ແກງໄປກິນກ່ອນ. ດຽວວ່າມັນຍຸບມັນຫຍັງ ເຮົາຈັ່ງເອົາຜັກມາໃສ່ເນາະທຸກຄົນ. ສຸກເຮົາກໍຊິໃສ່ຜັກລົງເນາະທຸກຄົນ ໃສ່ຜັກອີ່ຕູ່ ຜັກບົ່ວລົງໄປເນາະ ໃບແມງລັກ ຫຼືວ່າຕົ້ນຫອມແຫຼະເນາະ ນີ້ໃສ່ລົງໄປ. ສຸກຮຽບຮ້ອຍແລ້ວ ແກງໄກ່ໃສ່ໝາກບວບ ໃສ່ໝາກເຂືອທຸກຄົນນີ້ ໃສ່ອີ່ຕູ່ນຳ ແລ້ວກະຕົ້ນຫອມນຳ ຫອມເລີຍ. ຕັກໃສ່ຖ້ວຍໄດ້ບາດນີ້ທຸກຄົນ ຕັກໃສ່ຖ້ວຍໄປກິນເລີຍບາດນີ້. ເທໃສ່ເລີຍທຸກຄົນ ນີ້ ຮ້ອນໆເລີຍທຸກຄົນ. ເປັນຕາແຊບບໍ່ທຸກຄົນ? ມາເດີ ມາກິນນຳກັນທຸກຄົນ. ແລ້ວລະ ໄປກິນກັນໄດ້ເລີຍບາດນີ້ທຸກຄົນ.